ວກຂ້າພະເຈົ້າຈະບອກໃຫ້ທ່ານຮູ້ຄວາມລັບອັນໜຶ່ງ. ຜ່ານມານີ້ຄອບຄົວຣັກບີ້ URC ບໍ່ເຄີຍເຂັ້ມແຂງຂຶ້ນເລີຍ, ເຊິ່ງມັນໄດ້ກາຍເປັນສິ່ງນຳທາງເມື່ອມັນໄດ້ມາສ້າງໃຫ້ຊຸມຊົນຕ່າງໆມີຄວາມເຂັ້ມແຂງຂຶ້ນຫຼາຍກວ່າເກົ່າຜ່ານກິລາ. ຫຼັກສູດພາສອິດແບັກຂອງອົງການຊາຍຟັນເປັນນະວັດຕະກຳໜຶ່ງຂອງຫຼັກດ້ານກິລາເພື່ອການພັດທະນາ, ນຳພາໂດຍອົງການຊາຍຟັນ ໂດຍການຮ່ວມມືກັບສະຫະພັນຣັກບີ້ໂລກ, ສະຫະພັນຣັກບີ້ອາຊີ ແລະ ອົງການ Women Win ທີ່ໄດ້ນຳໃຊ້ກິລາຣັກບີ້ປະສົມປະສານກັບຫຼັກສູດທັກສະຊີວິດ ເພື່ອເປັນເຄື່ອງມືໃຫ້ແກ່ໄວໜຸ່ມໃນການຂ້າມຜ່ານສິ່ງທ້າທາຍຕ່າງໆ, ເປັນແຮງບັນດານໃຈໃຫ້ມີການປ່ຽນແປງທາງດ້ານສັງຄົມໃນດ້ານບວກ ແລະ ຂະຫຍາຍພາສອິດແບັກຢູ່ໃນຊຸມຊົນຂອງເຂົາເຈົ້າ. ການສ້າງຫຼັກຄຸນນະທຳຂອງຫຼັກສູດຣັກບີ້, ວິໄນ, ຄວາມເຄົາລົບ, ຄວາມຊື່ສັດ, ຄວາມຫຼົງໄຫຼ ແລະ ຄວາມສາມັກຄີ. ຫຼັກສູດພາສອິດແບັກຂອງອົງການຊາຍຟັນສ້າງໂອກາດໃຫ້ໄດ້ຫຼິ້ນກິລາໃນສະພາບແວດລ້ອມທີ່ມີຄວາມປອດໄພ ແລະ ມ່ວນຊື່ນ, ເຊິ່ງເປັນການສ້າງຄວາມເຂັ້ມແຂງໃນການປັບຕົວ, ການສົ່ງເສີມຄວາມສະເໝີພາບບົດບາດຍິງຊາຍ ແລະ ພັດທະນາທັກສະຊີວິດອັນສຳຄັນ. ຜູ້ເຂົ້າຮ່ວມຫຼາຍກວ່າເຄິ່ງໜຶ່ງແມ່ນເດັກຍິງ ແລະ ຍິງໜຸ່ມ. ຫຼັກສູດພາສອິດແບັກຂອງອົງການຊາຍຟັນມີຄວາມພາກພູມໃຈທີ່ໄດ້ເປັນສ່ວນໜຶ່ງຂອງໂຄງການ Impact Beyond Rugby World Cup 2019 ເຊິ່ງຈະມີຄວາມເຕີບໃຫຍ່ໃນອາຊີ. ມາຮ່ວມກັບພວກເຮົາເພື່ອສົ່ງຄວາມຮູ້ໃຫ້ຄົນຕໍ່ໄປ. ພາສອິດແບັກ.